ເຫດແຫ່ງການຕາຍຄືການເກີດ. ການເກີດມີເຫດຈັ່ງໃດ ກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເຮົາກໍໄດ້ມາຮວມຕົວກັນຢູ່ທີ່ວັດໂພນທອງຂອງເຮົາ ເປັນແຮມ 15 ຄ່ຳຂອງເດືອນ 8 ເປັນວັນສິນໃຫຍ່ທຳອິດ ຫຼັງຈາກທີ່ເຂົ້າພັນສາ ຫຼັງຈາກທີ່ພະສົງອະທິຖານຈຳພັນສາ. ເຮົາກະ ຖ້າແມ່ນເຂົ້າວັດເຂົ້າວາ ກະຊິເຄີຍໄດ້ຍິນຢູ່ຕະຫຼອດ ສີ່ວັກທອງ ເຫດອີງອາໄສກັນເກີດຂຶ້ນ ແລ້ວກະເຫດອີງອາໄສກັນດັບລົງ. ເຮົາເຄີຍໄດ້ຍິນພາສາລາວເພິ່ນວ່າ ເພາະສິ່ງນີ້ມີ ສິ່ງນີ້ຈຶ່ງມີ. ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ. ເພາະສິ່ງນີ້ບໍ່ມີ ສິ່ງນີ້ຈຶ່ງບໍ່ມີ. ເພາະຄວາມດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງດັບໄປ. ພາສາບາລີເພິ່ນວ່າ ອິມັດສະມິງ ສະຕິ ອິທັງ ໂຫຕິ. ອິມັດສຸປາທາ ອິທັງ ອຸປັດຈະຕິ. ອິມັດສະມິງ ອະສະຕິ ອິທັງ ນະ ໂຫຕິ. ອິມັດສະ ນິໂຣທາ ອິທັງ ນິລຸດຈະຕິ. ອັນນີ້ເປັນພາສາບາລີທີ່ເວົ້າພາສາລາວເບື້ອງຕົ້ນນະ. ສີ່ວັກນີ້ເປັນເຫດອີງອາໄສກັນເກີດ ແລະ ເຫດອີງອາໄສກັນດັບ. ມີ 12 ຢ່າງ ເພິ່ນເອີ້ນວ່າປະຕິດຈະສະມຸບປະບາດ. ເຫດອີງອາໄສກັນເກີດ ແລະ ເຫດອີງອາໄສກັນດັບ. ຈະເວົ້າເລື່ອງໂຕອີງອາໄສກັນເກີດຂຶ້ນ. ສັບພະສິ່ງທັງຫຼາຍໃນໂລກນີ້ເກີດຂຶ້ນໂດຍເຫດ ແລະ ປັດໄຈ, ບໍ່ສາມາດເກີດຂຶ້ນໄດ້ລອຍໆ. ໝາກມ່ວງຈະໃຫ້ໝາກອອກຜົນ ຍ່ອມມີເຊື້ອໃນຢາງແຫ່ງໝາກມ່ວງ, ບໍ່ແມ່ນເຊື້ອໃນຢາງມາຈາກໝາກອຶ, ແມ່ນບໍ່? ຕ່າງກັນ. ໝາກອຶກໍໃຫ້ຜົນເປັນໝາກອຶ, ໝາກຂາມກໍໃຫ້ຜົນເປັນໝາກຂາມ ແລະ ຜົນເຫຼົ່ານັ້ນຈະບັງເກີດງອກງາມນ້ອຍຫຼາຍ ຂຶ້ນຢູ່ກັບການພວນດິນ, ຫົດນ້ຳ, ໃສ່ປຸຍ, ດູແລຮັກສາ. ດັ່ງຊັ້ນມະນຸດເຮົາຄືກັນ, ຕາຍແລ້ວເກີດ, ເກີດແລ້ວຕາຍ, ຕາຍແລ້ວເກີດ, ເກີດແລ້ວຕາຍ. ເພິ່ນເອີ້ນວ່າເກີດຂຶ້ນ, ຕັ້ງຢູ່, ດັບໄປ, ເປັນເລື່ອງທຳມະດາ. ພະພຸດທະເຈົ້າເພິ່ນວ່າ ເພາະມີອະວິດຊາເປັນປັດໄຈ ຈຶ່ງກໍ່ໃຫ້ເກີດສັງຂານ. ອະວິດຊາຄືຄວາມບໍ່ຮູ້ໃນອະລິຍະສັດສີ່. ອະລິຍະສັດສີ່ຄືຊິຮູ້ລະເນາະ, ເວົ້າໄປວັນສິນ ເຂົ້າພັນສາ, ມື້ວັນໃສ່ບາດກ່ອນເຂົ້າພັນສານະ, ເທດໄປແລ້ວ ອະລິຍະສັດສີ່ ມັກມີອົງແປດເຮົາ. ເພາະຄວາມບໍ່ຮູ້ໃນນີ້ແຫຼະ, ອະວິດຊາຄືຄວາມບໍ່ຮູ້ໃນສັດຈະທຳຄວາມເປັນຈິງ. ເປັນຕົ້ນກໍແມ່ນອະລິຍະສັດສີ່ ເປັນເຫດເປັນປັດໄຈໃຫ້ສັງຂານເກີດ. ສັງຂານຄືຫຍັງ? ຄືຄວາມຄິດປຸງແຕ່ງ, ຄວາມຄິດປຸງແຕ່ງກໍ່ຕົວຂຶ້ນມາ ແລະ ສັງຂານນັ້ນແຫຼະເປັນປັດໄຈໃຫ້ເກີດມີວິນຍານ ຄືຕົວຮັບຮູ້ວ່າຄິດເປັນຈັ່ງໃດ, ຄິດໄປແນວທາງໃດ. ເມື່ອຕົວຮັບຮູ້ຕົວນີ້ ຕົວນີ້ຈຶ່ງກໍ່ເກີດເປັນຕົວນາມຮູບ, ທາດສີ່ຈຶ່ງກໍ່ກຳເນີດ, ດິນ ນ້ຳ ໄຟ ລົມ ມາກໍ່ກຳເນີດກັນ. ນີ້ ທາດສີ່ ດິນ ນ້ຳ ໄຟ ລົມ ເພິ່ນເອີ້ນວ່ານາມຮູບ. ເມື່ອມີນາມຮູບ ໂຕຕໍ່ມາແມ່ນຫຍັງ? ສະລາຍະຕະນະ, ສະລາຍະຕະນະ ຄືອາຍະຕະນະທັງຫົກ ຫູ ຕາ ດັງ ລີ້ນ ກາຍ ໃຈ ຈຶ່ງເກີດຂຶ້ນມາ. ເມື່ອຕົວນີ້ຂຶ້ນມາ ຈຶ່ງອາຍະຕະນະພາຍໃນ ຫູ ຕາ ດັງ ລີ້ນ ກາຍ ໃຈ ມັນມີຮູບ ສຽງ ກິ່ນ ລົດ ໂຜດຖຳພະ ທຳມາລົມ ຜັດສະຈຶ່ງເກີດ. ຜັດສະນັ້ນຄືອັນໃດ? ຄືສິ່ງທີ່ມັນມາກະທົບທາງຕາ ຄືຮູບ. ເມື່ອຕາເຫັນຮູບ ຈຶ່ງມີຄວາມຄິດວ່າ ເອີ ຮູບງາມ, ຮູບຂີ້ຮ້າຍ, ຮູບທຳມະດາ. ເມື່ອຫູໄດ້ຍິນສຽງຈຶ່ງຮູ້ວ່າ ເອີ ສຽງມ່ວນ, ສຽງບໍ່ມ່ວນ, ສຽງດ່າ, ສຽງປ້ອຍ, ສຽງຍ້ອງຍໍສັນລະເສີນ. ດັງໄດ້ສຳຜັດກິ່ນ, ດັງໄດ້ສຳຜັດກິ່ນຈຶ່ງຮູ້ວ່າເໝັນຫອມ ຫຼື ທຳມະດາ ແມ່ນບໍ່? ອັນນະ ຜັດສະ ສຳຜັດຕົນໂຕເຈົ້າຂອງ ຫຼື ວັດຖຸສິ່ງຂອງເຢັນຮ້ອນອ່ອນແຂງນະ. ລີ້ນຊິມລົດ ຮູ້ວ່າລົດເຄັມ, ລົດຈາງ, ລົດຈືດ, ລົດເຜັດ. ຕໍ່ມາແມ່ນຫຍັງ? ທຳມາລົມຄືໃຈ ຄືໂຕຄວາມຄິດ, ຄິດຮອດອະດີດ, ຄິດຮອດອະດີດ, ຈິນຕະນາການໄປຫາອະນາຄົດ, ຄິດເຖິງເລື່ອງທີ່ພໍໃຈກໍດີໃຈ, ຄິດເຖິງເລື່ອງທີ່ເສຍໃຈກໍທຸກໃຈ, ແມ່ນບໍ່? ອັນນີ້ຜັດສະເກີດ, ຜັດສະເກີດ. ເມື່ອມີຜັດສະຈັ່ງຊັ້ນແຫຼະ ຈຶ່ງກໍ່ໃຫ້ເກີດເປັນເວທະນາທີ່ເວົ້າໄປມື້ກີ້ນີ້. ເວທະນາຄືຄວາມຮູ້ສຶກ, ຮູ້ສຶກສຸກ, ຮູ້ສຶກທຸກ ຫຼືວ່າເສີຍໆ. ເມື່ອມີເວທະນາ ມີຄວາມຮູ້ສຶກສຸກທຸກແລ້ວ ມັນຕ້ອງເປັນ ຕໍ່ມາເປັນປັດໄຈໃຫ້ເກີດຕັນຫາ. ຕັນຫາຄືຄວາມໃຄ່, ຄວາມປາດຖະໜາ, ຄວາມຢາກ, ຢາກໄດ້, ຢາກມີ, ຢາກເປັນ. ນີ້ ແບບເວົ້າມື້ກີ້ນີ້ ເຫັນຮູບງາມໆກໍຢາກເບິ່ງອີກ, ໄດ້ຟັງສຽງມ່ວນໆກໍຢາກຟັງອີກ, ໄດ້ກິ່ນດີໆກໍຢາກເຮັດຈັ່ງໃດ? ຢາກດົມອີກ, ຢາກສູດດົມອີກ, ໄດ້ກິນແນວແຊບໆກໍຢາກອີກ, ກິນແລ້ວກິນອີກ. ແຕ່ຖ້າໂຕທີ່ບໍ່ພໍໃຈກໍຢາກໜີ, ຢາກພົ້ນ, ບໍ່ຢາກໃຫ້ເປັນ, ບໍ່ຢາກໃຫ້ມີ, ເພິ່ນເອີ້ນວ່າຕັນຫາ. ໂຕມີໂຕຕັນຫານັ້ນແຫຼະ ເປັນເຫດປັດໄຈໃຫ້ເກີດອຸປາທານ ຄືຄວາມຍຶດຕິດຖືໝັ້ນ. ໄດ້ຮູບດີໆກໍຍຶດຕິດແລ້ວ ບາດນີ້ນະ ຂອງຂ້ອຍ ບໍ່ແມ່ນຂອງເຈົ້າ. ໄດ້ລົດແຊບໆ ບໍ່ຢາກໃຫ້ຜູ້ໃດກິນນຳ, ຢາກກິນແລ້ວຢາກກິນອີກ. ໂຕນີ້ອຸປາທານມີ. ໂຕກໍ່ໃຫ້ເກີດອຸປາທານແລ້ວ ຄືເຫດແຫ່ງຕັນຫາ. ບັດນີ້ເຫດແຫ່ງອຸປາທານນີ້ ມັນຈະກໍ່ໃຫ້ເກີດພົບ. ພົບຄືສິ່ງທີ່ຈະນຳພາໄປ, ຄືບ່ອນທີ່ເຮົາຈະໄປຈຸຕິ. ຈຶ່ງວ່າມີຊາດຄືການເກີດຜຸດຂຶ້ນມາເລີຍ. ເມື່ອມີພົບ, ພົບເປັນເຫດໃຫ້ເກີດຊາດ. ຊາດຄືການເກີດຂອງມະນຸດ, ຂອງສັບພະສັດທັງຫຼາຍ. ໂຕເຮົາຈຶ່ງຍ່າງມາສົມບູນ ຍົ້ງໆມາ. ເກີດແລ້ວບໍ່ພໍ ຕ້ອງມີຫຍັງ? ມີຊະລາ ມໍລະນະ. ເພິ່ນຈຶ່ງວ່າມີເກີດຈຶ່ງມີແກ່, ມີເຈັບ, ມີຕາຍ. ໂສກະປະລິເທວະ ພັດພາກຈາກສິ່ງທີ່ເປັນທີ່ຮັກ ເລີຍເສຍໃຈ, ຕີອົກທົກຊວງ. ທີ່ເຮົາຢືນຢູ່ຈັ່ງຊີ້ນະ ມັນເຫດມາຈາກຕົວນີ້ແຫຼະ, ເຫດມາຈາກອະວິດຊາຕົວດຽວ. ເຫຼົ່າພະອະລະຫັນເພິ່ນນະ ໂຕອະວິດຊາມັນດັບ, ຄືໂຕວິດຊາເກີດຂຶ້ນແທນ, ຄືຮູ້ໃນສັດຈະທຳ ໃນອະລິຍະສັດສີ່ ຈຶ່ງບໍ່ເກີດ. ຈັ່ງຊັ້ນເຫດແຫ່ງການຕາຍຄືການເກີດ. ການເກີດມີເຫດຈັ່ງໃດກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂຕ 12 ອັນ. ມັນຈະວົນວຽນຢູ່ຈັ່ງຊີ້ແຫຼະ. ເພິ່ນເອີ້ນຈັ່ງວ່າວັດຕະສົງສານ ຄືການວຽນຕາຍວຽນເກີດ. ມັນເປັນວົງຈອນຢູ່ຈັ່ງຊີ້ນະ. ແຕ່ວ່າຖ້າເຮົາສຶກສາໃນອະລິຍະສັດສີ່ ແລ້ວເຮົາຮູ້ລະໂຕວິດຊາ ຄືຄວາມຮູ້ແຈ້ງໃນສັດຈະທຳ, ຮູ້ໃນທຸກ, ຮູ້ໃນເຫດແຫ່ງທຸກ, ຮູ້ໃນນິໂລດ ການດັບລົງແຫ່ງທຸກ, ເຮັດໃຫ້ແຈ້ງ, ເຮັດໃຫ້ຫຼາຍແຫ່ງອະລິຍະມັກມີອົງແປດ, ຫົນທາງດັບທຸກ. ແລ້ວໂຕວິດຊາເກີດຂຶ້ນ ແລ້ວມັນຈະດັບ. ເພາະວິດຊາເກີດຂຶ້ນ ສັງຂານຈຶ່ງບໍ່ມີ, ວິນຍານຈຶ່ງດັບໄປ, ເຫັນບໍ່? ວິນຍານດັບໄປ, ນາມຮູບກະດັບ, ຊະລາ ອາຍະຕະນະທັງຫົກກະດັບ, ຜັດສະກະບໍ່ມີ, ເວທະນາກະບໍ່ເກີດ, ຕັນຫາກະບໍ່ມີ, ອຸປາທານແຫ່ງແລ້ວ, ພົບເດ້ບໍ່ໄດ້, ຊາດຈົບເລີຍ. ເມື່ອບໍ່ມີຊາດ ຄືບໍ່ມີການເກີດ, ຕາຍຊິມີບໍ່? ບໍ່ມີ, ມັນດັບແລ້ວເດ້. ອັນນັ້ນຄືວົງຈອນແຫ່ງການເກີດການດັບ, ວັກທອງສີ່ວັກທີ່ອາຈານເວົ້າຂຶ້ນໃນເບື້ອງຕົ້ນຫັ້ນນະ. ເພາະສິ່ງນີ້ມີ ສິ່ງນີ້ຈຶ່ງມີ, ເພາະການເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ, ເພາະສິ່ງນີ້ບໍ່ມີ ສິ່ງນີ້ຈຶ່ງບໍ່ມີ, ເພາະການດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງດັບໄປ. ນີ້ ເວົ້າໂຕໃຫຍ່ໆເຮົາຈັ່ງຊີ້ ເຫັນບໍ່? ຍ້ອນເຮົາມີໂຕນີ້ແຫຼະ ມັນກໍ່ໃຫ້ເກີດສິ່ງເຫຼົ່ານີ້ ຈຶ່ງວຽນຕາຍວຽນເກີດຢູ່ຕະຫຼອດເດີ. ແລ້ວຝາກໄວ້ສ່ຳນັ້ນມື້ນີ້ນະ, ມື້ໜ້າມີໂອກາດຈັ່ງມາລົງເລິກໃຫ້ຟັງແຕ່ລະອັນ ແຕ່ລະອັນທັງ 12 ຂໍ້ເນາະ. ຈັ່ງຊັ້ນຈຶ່ງຂໍອະນຸໂມທະນາບຸນນຳສັດທາຕົນຍາດໂຍມ. ຂໍໃຫ້ພາກັນຈະເລີນຮຸ່ງເຮືອງໃນສົມບັດທັງປວງ, ມີມະນຸດສົມບັດ, ສະຫວັນສົມບັດ ແລະ ເຖິງທີ່ສຸດໄດ້ອະລິຍະຍາຍະທຳ, ນິຍານິກະທຳອັນປະເສີດ ກ່າວຄືພະນິບພານສົມບັດໝົດທຸກຄົນທຸກທ່ານດ້ວຍເທີ້ນ.